ມີແຕ່ຜູ້ເອົາລູກນ້ອຍເນາະ ແມ່ເຖົ້າເພິ່ນກໍເອົາລູກນ້ອຍອີກ. ຫຼານບໍ່ ຫຼານຄືກັນ ກະມອນ. ເອີ ຫຼານເບິດ ຫຼານ. ໂອ້ ພີ່ນ້ອງ ໜ້າເຈົ້າ ມີແຕ່ເຈົ້າ ເຈົ້າ ເອີ ເຈົ້າ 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 ອາຈານ. ຈັກໂມງຊິກັບ? ມື້ໃດນ້ອງຊິເມືອ? ມື້ອື່ນບໍ່ ຫຼືຊິເມືອ? ຕອນແລງ ຕອນແລງຊິເມືອ. ແມ່ນ. ຄົນຮັບຈ້າງບໍ່ແບບນີ້ເບິດເລີຍເດັກນ້ອຍນະ. ເມືອແລ້ວ. ຍັງຫຼາຍບໍ່ນ້ອງ? ຍັງຫຼາຍບໍ່ ອັນດອກແຄມນີ້ ຊິເບິດລະ ເບິດໂຕນີ້ລະ. ໂຕ ພີ່ນ້ອງເອີຍ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທ. ມື້ນີ້ມາເຈີນ້ອງສາວເບວພີ່ນ້ອງ ບໍ່ຮູ້ວ່ານ້ອງເພິ່ນມາຫຍັງພີ່ນ້ອງເອີຍ ດຽວຊິຖາມນ້ອງເພິ່ນ. ພໍດີບ່າວໄທກັບບ່າວໄກ່ມາຖ່າຍຄລິບຢູ່ເຂດຊົນນະບົດ ບໍ່ແມ່ນໝູ່ບ້ານຂອງນ້ອງສາວເບວ ແຕ່ວ່າມາເຈີນ້ອງສາວເບວພີ່ນ້ອງເອີຍ ຢູ່ໝູ່ບ້ານນີ້ພີ່ນ້ອງ. ເອີ ສະບາຍດີນ້ອງ. ສະບາຍດີ. ຄືມາຮອດຢູ່ບ້ານນີ້? ມາຫຼິ້ນເຮືອນພີ່ນ້ອງ. ມາຫຼິ້ນເຮືອນພີ່ນ້ອງ. ແມ່ນ. ປາໂຕ ພີ່ນ້ອງເອີຍ ພີ່ນ້ອງນ້ອງຫຼາຍບໍ່ຢູ່ແຖວນີ້? ຫຼາຍ. ຫຼາຍຢູ່ເນາະ. ແມ່ນ. ເອີ ນ້ອງກັບສາວຈາງນະ ໝູ່ກັນບໍ່? ແມ່ນ. ກັບນ້ອງສາວມຸດ. ແມ່ນ. ພີ່ນ້ອງເອີຍ ພາສູ່ອ້າຍເລາະໃນໝູ່ບ້ານນີ້ໄດ້ບໍ່? ໄດ້. ໄດ້ເນາະ. ໂຕ ພີ່ນ້ອງເອີຍ ຊິໃຫ້ນ້ອງສາວເບວເພິ່ນພາທີມງານເນາະ ເລາະເບິ່ງຊົນນະບົດ ແລ້ວກະເລາະຫາເບິ່ງສາວໆ ຫຼືວ່າໝູ່ຂອງນ້ອງສາວເບວ ພີ່ນ້ອງເອີຍ. ນ້ອງເພິ່ນວ່າມີໝູ່ຫຼາຍຢູ່ໃນໝູ່ບ້ານນີ້ພີ່ນ້ອງ. ດຽວຊິພາ FC ໄປເນາະພີ່ນ້ອງເນາະ. ເອີ ມໍເຕີໄຊຮ້າງພີ່ນ້ອງເອີຍ ລົດຈັກກະຍານ. ໂອ້ ຂີ່ອັນສາມອັນສີ່ພີ່ນ້ອງ ຜູ້ໜຶ່ງຍູ້ກໍສາມສີ່ຄົນກໍຂີ່. ເອີ ໄປຕິທາງໃດແຫຼະ ທາງໄປ ຍ່າງໄປກ່ອນ. ໂອ້ ນ້ອງສາວເບວພາທີມງານໄປ. ໂອ້ ບ່າວໄກ່ກໍຍິ້ມເປີຍໆ ມີໄກ່ນຳທາງ. ສະບາຍດີເດີພີ່ນ້ອງເອີຍ. ໄປທາງໃດມື້ນີ້ນະ ຄືວ່າມາເຈີນ້ອງສາວເບວລະ? ຈັ່ງວ່າຈັກເພິ່ນມາຫຍັງ ບັງເອີນພີ່ນ້ອງ ບັງເອີນເນາະ. ດຽວ ຕັ້ງໃຈຊິມາພີ້ແຫຼະ ເຫັນນ້ອງພໍດີ ພາທີມງານເລາະຫາເບິ່ງສາວໆ ຢູ່ໃນເຂດຊົນນະບົດພີ່ນ້ອງ. ໂອ້ ຮອດເຮືອນສາວຈາງແລ້ວພີ່ນ້ອງເອີຍນີ້. ສະບາຍດີເດີ. ແມ່ສາວຈາງບໍ່ເຈົ້ານະ? ເອີ. ໂອ້ ເຈົ້າ ຫຼານ. ຫຼານບໍ່? ໂອ້ ຂາວອີ່ຫຼີພີ່ນ້ອງເອີຍ ເກາະ. ບໍ່ແມ່ນລູກລາວຕິນີ້? ລູກຫ່າງນີ້ ກາຍກູເອີຍ ຫ່າງບໍ່ເປັນ ເອີຍ ກົກເດ້. ເອີ ຫ່າງຈາງ. ເອີ ຫ່າງແຕ່ກົກ ອາຢາງ ອາຢາງຜູ້ຊາຍ. ເອີ ຢາງປຶນອາຢາງ. ໃຊ່ວ່າລູກສາວເຈົ້າ ອັນ ເອົາຜົວຢູ່ເມືອງແນ່ບໍ່? ໃຫ້ປອດຕະກູນເອີຍ ໃຫ້ປອດມັນກູນ. ເອີ ອັນລູກເຂີຍກໍມາຢູ່ພີ້. ເອີ ເທທີ່ວຽງ ເຮັດວຽກຢູ່ວຽງລະ ໄປກັບເມຍລະ ງານເຈົ້າ ໄປກັບເມຍ ເມຍຢູ່ເຮືອນ ໄປລວມການຢູ່ໂຮງຮຽນ. ອໍ ໄປລວມ ໄປລວມ. ເອີ ລວມສາທາບໍ່ ເລື່ອງໂຄງການບໍ່? ເອີ ໂຕໂຮງຮຽນ. ໃຊ່ລູກສາວແມ່ນະ? ໄປລວມການຢູ່ໂຮງຮຽນ ລວມການແລ້ວ. ສາວຈາງ ອະໝໍຈາງ ສາວຈາງ ອະໝໍຈາງ. ເອີ ເອົາ ໃຊ່ ຈະວ່າເຮືອນລາວຢູ່ທາງນັ້ນພຸ້ນ. ຈຳຜິດ ຄິດວ່າເຮືອນລາວທາງພຸ້ນເດ້. ໂອ້ ໄຫ້ຢູ່ ເບວວ່າຈື່ຮອດເສື້ອ. ນ້ອງເບວ ນ້ອງຈື່ເສື້ອລາວບໍ່? ແມ່ນ. ເອີ ແມ່ນອີ່ຫຼີ ນັ້ນແຫຼະວ່າ ລາວກໍງົງຄືກັນ ແລ້ວລາວກໍບໍ່ມາເຫິງ. ຈື່ເສື້ອອັນຂອງນ້ອງສາວຈາງເພິ່ນ ພີ່ນ້ອງເອີຍ ເພິ່ນວ່າ. ເຂົາເຮັດວຽກຢູ່ຫັ້ນ ບໍ່ໄປດອກ. ໄປບໍ່ໄດ້ ຄ່ອຍໄປເຮັດວຽກ. ໂຕ ພີ່ນ້ອງເອີຍ ມາຫານ້ອງສາວຈາງກໍບໍ່ເຈີນ້ອງສາວຈາງຊ້ຳເນາະ. ໝູ່ຂອງນ້ອງເບວບໍ່? ແມ່ນ. ເອີ ໂອ້ ນ້ອງ ອັນນັ້ນມີຢູ່ແຕ່ແມ່ຂອງນ້ອງຈາງພີ່ນ້ອງ ແມ່ນ້ອງຈາງ. ເຂົາວ່າລູກສາວງາມ ວ່າຊິມາຫາ ງາມຄືກັນກັບແມ່ເນາະ. ແມ່ກໍງາມກັນ ຕອນເປັນຜູ້ສາວກໍງາມ ຄືແຮງງາມບໍ່ຈັກຕອນເປັນຜູ້ສາວ. ຢູ່ຈັກຄົນນີ້ແມ່ ເຮືອນນີ້? ຈັກຄົນຢູ່ໃນເຮືອນນີ້? ຈັກຄົນ? ຫຼາຍຄົນ. ຮອດບໍ່ 10? ຜູ້ຊາຍສາມ ພໍ່ ເອີ ຜູ້ຍິງສີ່. ໂອ້ ເຈັດ. ລູກຫຼານນີ້ເດ້ບາດນີ້? ຫຼານສອງ. ຫຼານສອງຄົນ. ຜູ້ນ້ອງ. ເອີ ລູກຫ່າງເດ້ ລູກຫ່າງ ຫ່າງຈາງ ຫ່າງ ເງິນ ອ້າຍພອນໄຊ. ພອນໄຊ ມັນກໍອ້າຍ ອ້າຍນັ້ນຫ່າງ ອ້າຍວ່າຢາງ ຢາງ ຫ່າງ. ຢາງບໍ່ຈາງ ຈາງບໍ່ຕິດ. ນ້ອງສາວຈາງໄປໃສນ້ອງ? ໄປລວມ ໄປລວມ. ໂຕ ນ້ອງ ຄືຊິດົນແລ້ວຍັງມາເນາະ. ສະແດງວ່າພວກໄດ້ຮອດ 18 ປີແລ້ວກໍໄປລວມເບິດບໍ່? ຄືຖາມເຮືອນຫຼັງໃດກໍໄປລວມ ໄປລວມ. ໃສເຮືອນນັ້ນພີ່ນ້ອງນ້ອງ ອັນໂຕ ອັນນ້ອງວ່າ ເຮືອນພີ່ນ້ອງນ້ອງ ອັນມາຢ້ຽມຢາມຢູ່ພຸ້ນບໍ່? ເອີ ຢູ່ເທິງພຸ້ນ. ພີ່ນ້ອງເອີຍ ພໍດີມາເຈີນ້ອງ ກໍໃຫ້ນ້ອງເພິ່ນພາມາທ່ຽວຫາໝູ່ນ້ອງເພິ່ນ. ຈັກດົນປານໃດວ່າເຂົາລວມເນາະ ຄືຊິເຫິງເຕີບບໍ່ຈັກ. ເຂົາໄປແຕ່ເຫິງນະບໍ່? ໄປດົນນະບໍ່? ໄປລວມນະ. ໂດຍແຕ່ເຮົາວ່າໄດ້ໄອ້. ອໍ ໄປເມື່ອກີ້ນີ້ ເຂົາໄປກີ້ນີ້. ເອີ ຈັກຕົດກະເລງອະໄລເອີຍ. ມີແຕ່ຜູ້ເອົາລູກນ້ອຍເນາະ. ແມ່ເຖົ້າເພິ່ນກໍເອົາລູກນ້ອຍອີກ. ຫຼານບໍ່ ຫຼືລູກ? ຫຼານຄືກັນ ກະມອນ. ເອີ ຫຼານເບິດ ຫຼານ. ໂອ້ ພີ່ນ້ອງເອີຍ ໜ້າເຈົ້າ ມີດອເຈົ້າ ເຈົ້າ ເອີ ເຈົ້າ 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 ອາເຈົ້າຫຼານເນາະ. ເອີ ເອົາລູກນ້ອຍ ໃຫ້ໄດ້ເຄີຍແລ້ວ ເອົາແຕ່ຫຼານໄດ້ບາດນີ້ ເປັນອາຍາອາຈ້ວຍແລ້ວ. ເອີ ອາຍາອາຈ້ວຍ ເຖົ້າເວີຍ. ບໍ່ ອັນລູກສາວແມ່ຍັງຈັກຄົນ ຍັງບໍ່ໄດ້ເອົາອັນຜົວນະ? ຍັງສອງ ຍັງສອງຄົນ. ອັນກໍນ້ອຍໆກໍໄດ້. ເອີ ຍັງເພິ່ນນ້ອຍໆ ມີແຕ່ ຜູ້ໃຫຍ່ນະ ເໝາະຈາງກັບໃຜ ຍັງຈາງກັບ ຈິດ ຈາງຈິດ ນີ້ແຫຼະ ສຳຄັນແຫຼະ ນ້ຳຈາງ. ເອີ ຈິດກັບຈາງ ຢູ່ເຮືອນເບິດສອງບໍ່? ຢູ່ນີ້ເບິດບໍ່? ຂ້ອຍລົງເມືອງແລ້ວຈິດ. ເອີ ຫ້ວຍ ບໍ່ຢາກໄດ້ລູກເຂີຍມາຢູ່ນຳບໍ່ ຫຼືວ່າອັນນັ້ນນະ? ໄອ້ດູຈັກໄອ້ເນາະ. ເອີ ແນວໃດລະວ່ານະ? ເອີ ໃຜຊິມັກ ມີແຕ່ຂີ້ຄົນຂີ້ລາຍ. ເອີ ບໍ່ມີໃຜມັກ. ໂອ້ຍ ງາມແລ້ວສ່ຳນັ້ນ. ເລີ ບໍ່ມີຄົນມັກ ໄດ້ລູກສາວງາມ ບໍ່ໃຊ່ບໍ່ມີຄົນມັກ. ເຈົ້າລູກສາວເລືອກຫຼາຍປະຈັກ. ລູກສາວ ບໍ່ແມ່ນລູກສາວມີຜູ້ບ່າວແລ້ວບໍ່? ເຈົ້າມີຜູ້ບ່າວຢູ່ເຕັດໂກດ. ອໍ ບໍ່ມີບໍ່ ໃສ່ຜູ້ບ່າວມາຫຼິ້ນຍາມຄືນນີ້? ໂອ້ຍ ຢູ່ເຕັດໂກດນະ ໄອ້ຄືຈັງຈິດ. ອໍ ແມ່ນຫຍັງເອີຍ? ຍັງບໍ່ ຍັງບໍ່ຕິດກັບຜູ້ບ່າວ. ຍັງບໍ່ຕິດກັບຜູ້ບ່າວ ຫຼືວ່າຍັງບໍ່ມີຜູ້ບ່າວເນາະ? ກາງຄືນມີຢູ່ບໍ່ຜູ້ບ່າວມາຫຼິ້ນ? ເອີ ບໍ່ມີ. ແຊັດມີແຕ່ມືຖືເອີຍ. ເອີ ແຊັດ ແຊັດຊື່ ໆ ແຊັດຢູ່ມືຖື ໃຫ້ບໍ່ແຊັດ? ເອີ ພີ່ນ້ອງເອີຍ ນ້ອງຊາເບວເດ້ ບໍ່ມີບໍ່ ນ້ອງຊາເບວນະ? ບໍ່ມີ. ນ້ອງຄືມາຫຼິ້ນຢູ່ບ້ານນີ້ ນ້ອງມາຫາຜູ້ບ່າວບໍ່? ມາໄກ ມາຫຼິ້ນຊື່ ໆ ແທ້ຕິ. ເອີ ເທົ່າໃດຄ່າດອງລູກສາວນະ? ຢາກເອົາຄ່າດອງ ຢາກເອົາເທົ່າໃດ? ຈັກລ້ານບໍ່ແມ່? ຮະ 10 ລ້ານບໍ່? ຈັກໄອ້ດອກ ບໍ່ໄກ່ຮູ້ກໍກະດິດ. ອໍ ມັກຫັ້ນແຫຼະເວົ້າ. ເອີ ຢ້ານເຂົາບໍ່ມັກລູກສາວ. ເພິ່ນຢ້ານແບບບໍ່ມີຜູ້ມັກ. ຄ່າດອງນີ້ຮອດປະມານ 20 ລ້ານ 30 ລ້ານເນາະ ຄ່າດອງນີ້ຢູ່ໃນເຂດຊົນນະບົດນີ້. ຮອດ ບາງຄົນກໍຮອດ. ຄັນວ່າຜູ້ບ່າວມີນີ້ກະຮອດແມ່ນບໍ່? ແມ່ນ. ຄັນຜູ້ບ່າວທຸກໆນີ້ກໍປະມານ 10 ລ້ານນີ້ແຫຼະ. ບໍ່ແມ່ນ ອັນຄ່າດອງຢູ່ໃນເຂດຊົນເຜົ່າບລູນີ້ມີຄຳບໍ່? ເບິ່ນບໍ່? ແຍ່ງບໍ່? ບໍ່ມີຄຳ. ຄ່າດອງບໍ່ມີຄຳ. ເອີ. ອໍ ມີແຕ່ເງິນເນາະ. ບໍ່ເມື່ອຍບໍ່ ຄືວ່າຍ່າງນະ ຄືບໍ່ນັ່ງ ບໍ່ເມື່ອຍບໍ່ຈ້ະ? ມາຈາກຄູນັ້ນບືນແຕ່ ໂອ້ ຍັງນອນ. ມັນວ່າຍັງນອນ. ພໍ່ແມ່ມັນນອນ ນອນ ເບື່ອເບື່ອ. ເພິ່ນວ່າຄ່າດອງຢູ່ໃນເຂດຊົນນະບົດນີ້ບໍ່ມີຄຳ ພີ່ນ້ອງເອີຍ ມີແຕ່ຄ່າດອງ ແລ້ວກໍກັບງົວຄວາຍ. ເອີ ເອີ ດຽວໄດ້ແຕ່ງງານ ມີຖ້ວຍມີບ່ວງ. ເອີ ອາເດ ແຕ່ງງານແມ່ນມີຖ້ວຍມີບ່ວງ ພີ່ນ້ອງເອີຍ. ອາເດນີ້ແມ່ນຫຍັງ ອາເດ? ອາເດ ມັນໝໍ້ ໝໍ້. ອາເດ ນ້ອງຊິເອົາປານໃດ ຄັນວ່າສົມມຸດຄ່າດອງນ້ອງນະ ນ້ອງຊິເອົາສ່ຳໃດນ້ອງ? ເອົາລະ 20 ລ້ານ. ປາ 20 ລ້ານ ພີ່ນ້ອງເອີຍ. ນ້ອງຊາເບວວ່າຄ່າດອງ 20 ລ້ານພໍເພິ່ນນະ ມີຖ້ວຍມີບ່ວງພ້ອມ. ງົວໂຕໜຶ່ງບໍ່? ບໍ່ລົງ. ສະແດງວ່າ 20 ລ້ານນີ້ເອົາເມືອເລີຍ. ເອີ 20 ລ້ານຖືວ່າເອົາເມືອເລີຍເດ້ພີ່ນ້ອງ. ໂອ້ ກະດອງອັນມອງ ເປັນໄດ້ ເຮົານັ່ງຖ້າບໍ່ ຫຼືວ່າຫຍັງ? ລໍຖ້າ ລໍຖ້ານ້ອງສາວຈ້າງກະດົນເຕີບແລ້ວພີ່ນ້ອງເອີຍ. ຕອນແລກມັນໄດ້ຢາກເລີກເນາະ 5-6 ນາທີ. 15. ພາໄປເລາະຕໍ່ໄດ້ບໍ່ນ້ອງ? ໄດ້. ພາໄປເລາະຕໍ່. ໂອ້ຍ ຄືຍ່າງເລາະຕໍ່ເນາະ ຍ່າງເລາະຕໍ່ ເພາະວ່ານ້ອງສາວຈ້າງເພິ່ນຍັງບໍ່ທັນມາ. ຫາເພິ່ນແລ້ວ ເວລາ ຄັນນ້ອງສາວຈ້າງມາແລ້ວບອກລາວແດ່ວ່າມີໝູ່ລາວມາຫາ. ເອີ. ຕະມານີ້ປະຕະດຸກນັ້ນ ປະຈຸສອງປຸຍດອກ ປຸກກຣອກອັນບໍ່ ດີຕັດກະເລງເຕາະຂອງກັດ ບໍ່ໄປເປາະລະ ເປາະຂອງກີ ແຕ່ນະ ເຈົ້າຮູ້ ເຈົ້າຮູ້ຢູ່ຕິລາວນີ້ ນະ ບໍ່ຈັກ ຍາວອັນ ອັນປາຍ ໄມ່ເປັນມາລະ ໄມ່ອາກາຊິໂຊກ ໄມ່ເອະ ໄດ້ມາ ພລຸກໄມ່ໂອເຄ ມາຈ້າງອະຕຸ ນີ້ກິມາ ຕະແມວນີ້ ກະລະຕະດັງກັນນະ ບໍ່ເຈີ ມັນກ້ອຍເປາະ ບໍ່ເຈີກັນແລ້ວພີ່ນ້ອງເອີຍ ຫາກັນເຈີກັນນະ ມັນດັງ ເດ້ ໄມ່ຕະມາອາຍ ເອະ ມາ ມາຫຍັງບໍ່ ເອົາຕາຢາກ ຢາກນີ້ ເອະ ໄມ່ມັນ ມັນເຊັກຮູ້ກິ ບໍ່ຈັກກິເຊັກໄງ ເຮຍງານຢູ່ນຳໄມ່ຕັກເປີມໄປຈ່ອຍອີຣອກອອຍ ເຊັກຊາຮູ້ສະຫວັດ ເຊັກເທຈັກກິ ລົງໄປເອີຍ ຍົວໄດ້ ໄອ້ນຳໄມ່ຕັກເປີມຂອງກູໄດ້ໄກຫູຕະຈາ ໄອ້ເອະ ຍົວໄດ້ໄກ ໄອ້ນີ້ມັນປາອີກ ຍັງວັນ ຕັ້ງແຕ່ວັນພຸດ ອັນດາວັນສຸກ ວັນເສົາ ວັນເສົາ ແວກຕະກີ້ຊະ ໄປເສັງສາມທີຕະກີ້ ພີ່ນ້ອງເອີຍ ຊິຕາດ ໃຫ້ນ້ອງເບວພາມາຫານ້ອງສາວຈ້າງກະບໍ່ເຈີຊ້ຳພີ່ນ້ອງເອີຍ ນ້ອງເພິ່ນຍັງຄາໄປລວມການ ເຈີແຕ່ນ້ອງສາວບຸດ ເຈີແຕ່ນ້ອງສາວເບວວ່າຊັ້ນພີ່ນ້ອງ ໃຫ້ນ້ອງສາວເບວພາໄປຫາໝູ່ເພິ່ນອີກ ໄປຫານ້ອງສາວມຸດພີ່ນ້ອງເອີຍ ເພາະວ່ານ້ອງສາວມຸດເພິ່ນຍັງເຮັດວຽກຢູ່ ບໍ່ຮູ້ວ່ານ້ອງເພິ່ນແລ້ວຫຼືບໍ່ ບໍ່ຮູ້ວ່າເພິ່ນເປັນໝູ່ກັນເນາະ ແມ່ນ ເມື່ອກີ້ກໍຊຸມອ້າຍກໍໄປຖ່າຍຢູ່ພຸ້ນແຫຼະ ບໍ່ຮູ້ວ່ານ້ອງເປັນໝູ່ກັນກັບລາວ ຊຸມອ້າຍກໍຖ່າຍສາວມຸດເບິ່ງ ເພາະວ່າລາວເຮັດແຄມ ຕໍ່ແຄມ ຄັນຮູ້ວ່າເປັນໝູ່ກັນ ພາກັນກັບອີກ ໄປຫາລາວອີກແລ້ວນີ້ ໂອ້ ພີ່ນ້ອງ ໂອ້ ມີແຕ່ກົກໝາກພ້າວພີ່ນ້ອງ ໝູ່ບ້ານນີ້ ງາມອີ່ຫຼີ ນ້ອງກໍເຄີຍກິນຢູ່ຕິໝາກພ້າວ ເຄີຍ ແຊບຢູ່ບໍ່ນ້ອງ ແຊບ ໝາກພ້າວຄືກັນບໍ່ຊຸມນ້ອງກະ ຕວງ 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 ແປວ່າໝາກພ້າວພີ່ນ້ອງເອີຍ ລະຫວ່າງໝາກພ້າວກັບອ້າຍ ນ້ອງຊິເລືອກຜູ້ໃດ? ບໍ່ຮູ້ແຫຼະ ບໍ່ຮູ້ອີກ ໂອ້ ໂອ້ ລອງວາງໄວ້ແຕ່ທາງນັ້ນ ອັນນີ້ເຂົາເຈົ້າເຮັດຫຍັງເນາະ? ເລົາເຂົ້າບໍ່? ແມ່ນ ເລົາເຂົ້າ. ວ້າ ທາງນັ້ນເປີດຕູ້ຕຸມຕຳຢູ່ພີ່ນ້ອງ ແລ່ນຕະຫຼອດເລີຍ ໂຄໂຍຕີ້ແລ້ວນີ້. ຕອນນີ້ກຳລັງຊິຮອດເຮືອນນ້ອງສາວມຸດພີ່ນ້ອງເອີຍ ບໍ່ຮູ້ນ້ອງເພິ່ນເຮັດດອກແຄມແລ້ວແລ້ວບໍ່ ເພາະວ່າມື້ເຊົ້ານີ້ເຮົາຖ່າຍນ້ອງເພິ່ນເຮັດແຄມຢູ່ ໃນຮ້ານຂາຍເຄື່ອງເຂົາບໍ່ໄດ້ເປີດຊ້ຳເຮີ້ຍ. ໂອ້ ກົກພ້າວພີ່ນ້ອງ. ນ້ອງສາວເບວພາໄປ ມາຫາໝູ່ເພິ່ນພີ່ນ້ອງເອີຍ. ເຮັດໄດ້ໝູ່ ອັນເຈີກັນເຮັດໄດ້ໝູ່ກອດກັນບໍ່? ເຫັນໄໝ? ບໍ່ໄດ້ຫອມກັນຕິ? ຍັງບໍ່ແລ້ວ ຍັງບໍ່ແລ້ວຊ້ຳພີ່ນ້ອງເອີຍ. ມັນນານເອົານະ ສິລະປັດນະ ນ້ອງກໍ ມາຮອດໝູ່ ຈັ່ງໃດນ້ອງ ເຂົາບໍ່ກ້າເຂົ້າກ້ອງບໍ່? ແມ່ນ ເຂົາຢ້ານບໍ່? ແມ່ນ ຢ້ານຜູ້ບ່າວ ຜູ້ບ່າວເຂົາຮ້າຍຕິ? ຢ້ານແມ່ນ ຢ້ານມີຜູ້ບ່າວແລ້ວບໍ່ກ້າເຂົ້າກ້ອງ ໄດ້ບໍ່ກ້າຖ່າຍ ແມ່ນເຂົາເຈົ້າມີຜູ້ບ່າວນະ ຢ້ານມີຜູ້ບ່າວແລ້ວ ຢ້ານຜູ້ບ່າວຮ້າຍເນາະ ບາງທີກໍມີ ຜູ້ບ່າວກໍຢ້ານກ້ອງແຕກ. ໂອ້ຍ ຍັງຫຼາຍເນາະ ເພິ່ນຊິແລ້ວເນາະ. ນ້ອງເບວ ນ້ອງເບວກໍເຮັດເປັນບໍ່ນີ້? ເປັນ ເອົາ ນ້ອງລອງມາແກະເບິ່ງນີ້ ແກະຊ່ວຍລາວເບິ່ງດູ ອ່ະ ຊິຖ່າຍເບິ່ງນີ້ ເອົາ ໄປໃສແລ້ວ ຄົນຮັບຈ້າງເບິດແລ້ວ ໜີເບິດແລ້ວເດັກນ້ອຍນະ ເມືອແລ້ວ. ຍັງຫຼາຍບໍ່ນ້ອງ? ຍັງຫຼາຍບໍ່ ອັນດອກແຄມນີ້ ຊິເບິດລະ ເບິດໂຕນີ້ລະ. ໃສແມ່ເຖົ້າ ໄປໃສລະແມ່ເຖົ້າ? ຕັກນ້ຳ ໄປຕັກນ້ຳ ຕັກນ້ຳ. ຖາມເລື່ອງຄ່າດອງ ໄປຕັກນ້ຳເລີຍບັດນີ້ ຊິຖາມຄ່າດອງອີກແລ້ວບັດນີ້ ບາງທີແມ່ເຖົ້າປ່ຽນ ບາງທີຈາກ 50 ລ້ານລົງມາເປັນ 10 ລ້ານກໍມີ. ນ້ອງກ້າວ ມາຈ້າງ ຈ້າງ ນ້ອງເບວ ຈັກໂມງຊິກັບ? ບໍ່ຮູ້ ມື້ໃດນ້ອງຊິເມືອ? ມື້ອື່ນບໍ່ ຫຼືຊິເມືອ? ຕອນແລງ ຕອນແລງຊິເມືອ. ແມ່ນ ນອນຢູ່ນີ້ ມື້ອື່ນຈະເມືອບໍ່ໄດ້ບໍ່? ບໍ່ ຮະ? ຢ້ານແມ່ຫາບໍ່? ແມ່ນ. ສົມມຸດວ່າເຮົາບໍ່ກັບນີ້ເດຊະ ສົມມຸດວ່າເຮົາບໍ່ກັບນີ້ ເຂົາຊິວ່າແນວໃດ? ເຂົາຊິບໍ່ໄດ້ປັບໃໝເຮົາບໍ່? ຈັກແຫຼະ. ບໍ່ໄດ້ປັບໃໝອ້າຍຕິ? ບໍ່ໄດ້ເຮັດຫຍັງກໍໄດ້ປັບໃໝ. ໄປສາມສີ່ມື້ ຫ້າຫົກມື້ກໍໄດ້ ແຕ່ວ່າບໍ່ໄດ້ເຮັດຫຍັງກໍບໍ່ໄດ້ປັບໃໝ. ແມ່ນ. ພີ່ນ້ອງເອີຍ ຊັ້ນອ້າຍຊິພາໄປຢູ່ປະມານທິດໜຶ່ງ ແຕ່ວ່າບໍ່ໄດ້ເຮັດຫຍັງກໍບໍ່ໄດ້ປັບໃໝເນາະ. ພີ່ນ້ອງເອີຍ ຊິພານ້ອງເບວຢູ່ປະມານທິດໜຶ່ງກ່ອນພີ່ນ້ອງເອີຍ ຊິໃຫ້ບ່າວໄກ່ເມືອກ່ອນ. ໂອ້ໂຫ ເດັກນ້ອຍ ໃສລະ ນ້ອງມຸດໄປໃສລະ? ຢູ່ເຮືອນ. ນ້ອງຊິໄປໃສນີ້? ຊື້ຂອງກິນ. ຊື້ຂອງກິນ. ຊື້ແນວກິນວ່າຊັ້ນ. ຊິເອົາຫຍັງສູ່ທີມງານກິນ? ໝີ່. ໝີ່ ຕົ້ມໄວໆ. ແມ່ນ. ບໍ່ມີປູມີປາຢູ່ນີ້ເນາະ ນ້ອງເບວ. ມີບໍ່ ບ່ອນເຂົາເຈົ້າຫາຢູ່ຫາກິນບໍ່ມີບໍ່? ມີຢູ່. ມັນບໍ່ແມ່ນນ້ຳມັນບໍ່ ຫຼືຈັ່ງໃດ? ເຮົາຫຼົບໄປຊ່ອນຢູ່ເຊບໍ່ໄດ້ບໍ່? ກໍຈັກແຫຼະ. ຈັກແຫຼະຕະຫຼອດເນາະ. ສະແດງວ່ານ້ອງນີ້ໄປໄດ້ເບິດເດ້. ໄປໄດ້ເບິດ. ບ່ອນຫາພີ່ນ້ອງເອີຍ. ເພາະແຕ່ວ່າມີໝູ່ວ່າໄປແລ້ວໄປ ເພິ່ນວ່າຈັກແຫຼະຕະຫຼອດເດ້. ນ້ອງບຸດໄປໃສລະ ຄືວ່າເຫັນຢູ່ຜູ້ໜຶ່ງນີ້? ເຈົ້າໄປແກ່ມັນພີ່ນ້ອງເອີຍ. ສົງໄສຊິເປັນຕົ້ມໝີ່ກັບຕຳບັກຫຸ່ງຄືເກົ່າພີ່ນ້ອງເອີຍ. ໝາກຫຸ່ງ ໝາກຫຸ່ງກໍມີບໍ່ນ້ອງ? ບໍ່ຮູ້. ອໍ ຕ້ອງຖ້າເບິ່ງເຈົ້າຂອງເຈົ້າຖິ່ນເນາະ. ເພາະວ່ານ້ອງກໍບໍ່ໄດ້ຢູ່ບ້ານນີ້ເນາະ. ຕອນແລງໆ ບໍ່ຕິນ້ອງເມືອນະ ນ້ອງເບວ? ແມ່ນ. ນ້ອງວ່າບໍ່ຢາກເມືອແລ້ວເນາະ. ບໍ່ຢາກເມືອ. ຊິຢູ່ນີ້ເລີຍ. ກິນເຂົ້າກິນນ້ຳນຳກັນກ່ອນ ແມ່ກໍຕອນແລງໆ ເມືອພ້ອມກັນເລີຍ. ກັບພ້ອມກັນເນາະ. ໂອເຄເນາະ. ໂອເຄ. ໃຫ້ນ້ອງເພິ່ນໄປຕະ ໃຫ້ນ້ອງເພິ່ນໄປຫາແນວຢູ່ແນວກິນກ່ອນ ບໍ່ວ່າຊິຊື້ຫຍັງມາສູ່ກິນ. ໂອ້ຍ ແມ່ເຖົ້າຊິໄປໃສແມ່ເຖົ້າ? ຕັກນ້ຳ. ໂອ້ ຕັກນ້ຳໃຊ້ບໍ່ນີ້? ຕັກນ້ຳ. ຖ້າມີລູກເຂີຍ ໃຊ້ລູກເຂີຍໄປຕັກກໍໄດ້ບໍ່? ໄດ້. ຢ້ານວ່າ ມື້ນັ້ນລູກເຂີຍມາຕັກຊ່ວຍໄດ້ແມ່ເຖົ້າເດ້ ພໍຫຼຸດໃຫ້ໄດ້ຄ່າດອງນະ. ມື້ນັ້ນລາວມາຕັກຊ່ອຍສາມເທື່ອສີ່ເທື່ອພຸ້ນວ່າ. ມາຕັກຊ່ວຍນ້ອງສາວມຸດຫົດຜັກມື້ນະ. ຄິດວ່າໃຊ້ລູກເຂີຍບໍ່ໄດ້ຊັ້ນດອກ. ທາງຊຸມເຮົາຄິດວ່າໃຊ້ລູກເຂີຍໄປຕັກນ້ຳ ໄປໃຊ້ໄປວຽກໄປງານບໍ່ໄດ້. ໄດ້ຄືກັນເນາະ. ໄດ້ຄືກັນ. ເຮັດແຕ່ເຂົາບໍ່ຢາກເຮັດແມ່ນບໍ່? ຜູ້ໃດດຸແລ້ວໄປໄດ້ເນາະ. ຢ້ານແຕ່ຂີ້ຄ້ານເນາະ. ພີ່ນ້ອງ ວ່າພີ່ນ້ອງເອີຍ ເບິ່ງເພິ່ນຕາກອັນນີ້ ເພິ່ນຕາກຊີ້ນຕາກຫຍັງໄວ້ ໄວ້ຢູ່ ຕີນງົວຕີນຫຍັງແຫຼະ ໜັງງົວໜັງຄວາຍພີ່ນ້ອງ ຕາກໄວ້ຢູ່ເຮືອນສັງກະສີເນາະ. ແຕ່ວ່າກໍແມວມາລັກກິນ ໝາມາລັກກິນແລ້ວພີ່ນ້ອງ. ບັນຍາກາດວິວງາມເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ກະຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ດຽວຊິພາ FC ໄປເບິ່ງ EP ຕໍ່ໄປພີ່ນ້ອງເນາະ. ນ້ອງໆເພິ່ນຊິມີແນວກິນມີຫຍັງເນາະ ສູ່ທີມງານເຮົາກິນພີ່ນ້ອງເອີຍ. ນ້ອງໆເພິ່ນກຳລັງຊິໄປຫາແນວຢູ່ແນວກິນມາສູ່ທີມງານເຮົາກິນພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ລໍຕິດຕາມນຳກັນພີ່ນ້ອງ ຄລິບຕໍ່ໄປເນາະ ວ່ານ້ອງຊິເຮັດອີ່ສັງສູ່ກິນພີ່ນ້ອງ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮັງໆລວຍໆ ເບິດສູ່ຜູ້ສູ່ຄົນພີ່ນ້ອງ.